ສະບາຍດີນັກຮຽນຊັ້ນ ປ.5 ທຸກໆຄົນ, ຍິນດີຕ້ອນຮັບນັກຮຽນເຂົ້າສູ່ການຮຽນການສອນ. ມື້ນີ້ເຮົາຈະມາຮຽນວິຊາໂລກອ້ອມຕົວຄືເກົ່າເນາະ. ມື້ນີ້ເຮົາຈະມາຮຽນບົດທີ 11ເດີ, ຫົວບົດມີຢູ່ວ່າ ລະບົບສືບພັນຂອງຄົນ. ຂໍ້ທີໜຶ່ງ ໂຄງປະກອບສ້າງຂອງລະບົບສືບພັນເພດຊາຍ ແລະ ເພດຍິງ. ລະບົບສືບພັນເພດຊາຍ ເຮົາມາເບິ່ງນຳກັນເລີຍເນາະ. ມັນຈະມີໜ່ວຍອັດຖະ, ຕ່ອມລູກໝາກ, ຕ່ອມສ້າງນ້ຳລ້ຽງອະສຸຈິ. ຜູ້ຊາຍຈະເລີ່ມຜະລິດຕົວອະສຸຈິອາຍຸລະຫວ່າງ 12 ຫາ 13 ປີ. ອັນນີ້ເປັນຮູບພາບລະບົບສືບພັນເພດຊາຍເນາະພວກຫຼານເນາະ. ພວກຫຼານສັງເກດເບິ່ງຮູບນີ້ເນາະ ຈະເຫັນ ລະບົບສືບພັນເພດຊາຍຈະມີຕ່ອມລູກໝາກ ແລ້ວກະທໍ່ສົ່ງນ້ຳຍ່ຽວ ແລ້ວກະຈະມີໜ່ວຍອັດຖະ ແລ້ວກະຕ່ອມສ້າງນ້ຳລ້ຽງອະສຸຈິເນາະພວກຫຼານເນາະ. ລະບົບສືບພັນເພດຍິງປະກອບມີຄື ຊ່ອງຄອດ, ມົດລູກ, ຮວຍໄຂ່ເນາະພວກຫຼານເນາະ. ບັດນີ້ເຮົາມາເບິ່ງອັນນ່າ ລະບົບສືບພັນເພດຍິງນຳກັນເລີຍເນາະ. ພວກຫຼານຈະສັງເກດເຫັນຮູບພາບທີ່ອາຈານເອົາຂຶ້ນມາໃຫ້ພວກຫຼານເບິ່ງ ຈະມີຢູ່ວ່າມົດລູກເນາະພວກຫຼານເນາະ. ອັນນີ້ເປັນມົດລູກເດີ ທີ່ອາຈານປິ່ນຍົກຂຶ້ນມາໃຫ້ພວກຫຼານເບິ່ງເນາະ. ແລ້ວຈະມີຮວຍໄຂ່ ແລ້ວກໍຕໍ່ມາຈະມີພົກຍ່ຽວ ແລ້ວກໍມີຊ່ອງຄອດເນາະ. ອັນນີ້ແມ່ນລະບົບສືບພັນເພດຍິງເນາະພວກຫຼານເນາະ. ຂໍ້ສອງ ການເປັນປະຈຳເດືອນຂອງເພດຍິງເນາະ. ເຮົາມາເບິ່ງນຳກັນເລີຍວ່າເປັນຈັ່ງໃດເນາະພວກຫຼານເນາະ. ການເປັນປະຈຳເດືອນຂອງເພດຍິງນັບເລີ່ມແຕ່ອາຍຸລະຫວ່າງ 12 ຫາ 14 ປີ, ແຕ່ມີບາງຄົນອາດຈະເປັນຊ້າ ຫຼື ໄວກວ່ານັ້ນ. ກົງກັນຂ້າມ, ຜູ້ໃດອາຍຸ 17 ປີແລ້ວ ແຕ່ປະຈຳເດືອນບໍ່ມາ ໃຫ້ໄປປຶກສາແພດທັນທີເລີຍເນາະພວກຫຼານເນາະ. ການເປັນປະຈຳເດືອນໂດຍປົກກະຕິແລ້ວຈະມາໃນທຸກໆວັນທີ 28 ວັນເນາະ, ແຕ່ບາງຄົນອາດຈະມີການຄາດເຄື່ອນຊ້າ ຫຼື ໄວກວ່າລະຫວ່າງ 21 ຫາ 35 ມື້ເດີ. ການເປັນປະຈຳເດືອນແຕ່ລະຄັ້ງຈະມີເລືອດອອກຕິດຕໍ່ກັນ 3 ຫາ 5 ວັນ. ກ່ອນຈະເປັນປະຈຳເດືອນ ແລະ ຫຼັງການມີປະຈຳເດືອນ ອາດຈະມີອາການຫຼາຍຢ່າງສະແດງອອກ ເຊັ່ນ ຮູ້ສຶກອິດເມື່ອຍ, ອ່ອນເພຍ, ເຈັບຫົວ, ອາລົມຫງຸດຫງິດ, ຄຽດງ່າຍ ແລະ ອື່ນໆເນາະ ທີ່ອາການແຕກຕ່າງກັນໄປຂອງແຕ່ລະຄົນເນາະພວກຫຼານເນາະ. ຂໍ້ສາມ ການຖືພາ. ການຖືພາແມ່ນການເກີດຈາກການປະຕິສົນທິລະຫວ່າງໂຕອະສຸຈິຂອງຜູ້ຊາຍເຂົ້າໄປປະສົມກັບໄຂ່ຂອງເພດຍິງ, ຊຶ່ງມີການລວມຕົວກັນເປັນໄຂ່ທີ່ສຳເລັດການປະສົມພັນ ແລ້ວເລີ່ມມີການແບ່ງຕົວ ແລະ ເຄື່ອນລົງໄປຝັງຕົວຢູ່ມົດລູກ ແລະ ເຕີບໃຫຍ່ຂະຫຍາຍຕົວເປັນລູກຈົນຮອດມື້ເກີດ. ກໍລະນີມີການຖືພາແຕ່ອາຍຸຍັງນ້ອຍຈະເປັນແນວໃດພວກຫຼານ? ຖ້າຜູ້ຍິງອາຍຸຕ່ຳກວ່າ 17 ປີ ຖືພາຈະມີຜົນສະທ້ອນດັ່ງນີ້: ຮ່າງກາຍຍັງບໍ່ທັນຂະຫຍາຍຕົວເຕັມທີ່, ມີຄວາມສ່ຽງຕໍ່ການເກີດລູກຍາກ ແລະ ສ່ຽງຕໍ່ການຕົກເລືອດ, ອາດເປັນພະຍາດເລືອດຈາງ, ອ່ອນເພຍ, ເກີດລູກ ຂໍໂທດເນາະ, ລູກເກີດມາອາດມີນ້ຳໜັກຕ່ຳກວ່າປົກກະຕິ ຫຼື ເດັກນ້ອຍເກີດກ່ອນກຳນົດ ແລະ ມີບັນຫາທາງດ້ານການພັດທະນາສະໝອງຂອງເດັກນັ້ນເອງເນາະພວກຫຼານເນາະ. ອັນນີ້ເປັນຮູບພາບອັນນ່າ ອະສຸຈິປະສົມໄຂ່ເນາະພວກຫຼານເນາະ. ຈະສັງເກດເຫັນອັນໜ່ວຍມົນໆສີບົວນີ້ແມ່ນໄຂ່ເນາະພວກຫຼານເນາະ, ແລ້ວຕົວອະສຸຈິນີ້ຈະສີດເຂົ້າໄປໃນໄຂ່ເນາະ, ໄຂ່ຂອງຜູ້ຍິງ, ໄຂ່ມົດລູກຂອງຜູ້ຍິງເນາະພວກຫຼານເນາະ. ແລ້ວອັນໂຕມົນໆຢູ່ໃນອັນ ປໍໄຂ່ ຫຼືວ່າໜ່ວຍໄຂ່ນີ້ແມ່ນແກ່ນອະສຸຈິເນາະພວກຫຼານເນາະ. ອັນນີ້ມັນເດັກນ້ອຍຢູ່ໃນທ້ອງເນາະພວກຫຼານເນາະ. ການຂະຫຍາຍຕົວຂອງເດັກຢູ່ໃນທ້ອງ ຫຼືວ່າແມ່ຍິງຖືພາເນາະພວກຫຼານເນາະ. ອັນນີ້ກໍເຊັ່ນກັນເນາະ, ເປັນຮູບພາບທ້ອງຂອງຜູ້ຍິງຖືພາເນາະພວກຫຼານເນາະ. ເວລາເດັກນ້ອຍຢູ່ໃນທ້ອງຂອງແມ່ຈະປະມານນີ້ແຫຼະພວກຫຼານ, ຈະຄົດໂຕຢູ່ແບບນີ້ ແລ້ວກໍຈະເໜັງໄປເໜັງມາຢູ່ຕະຫຼອດເວລາເນາະພວກຫຼານເນາະ. ບັດນີ້ເຮົາມາເບິ່ງອາຍຸຄັນຂອງແມ່. ພວກຫຼານສັງເກດເຫັນລູກສອນທີ່ອາຈານເອົາຂຶ້ນມາສີດຳໆນີ້ເນາະ. ໂຕນີ້ແມ່ນ 2 ເດືອນເດີພວກຫຼານເດີ. ແລ້ວຖັດລົງມາຈະໃຫຍ່ຂຶ້ນໜ້ອຍໜຶ່ງ 3 ເດືອນເດີພວກຫຼານເນາະ. ແລ້ວກໍຕໍ່ມາອີກ ຈະໃຫຍ່ຂຶ້ນເທື່ອລະເດືອນ ເທື່ອລະອາທິດໄປ ຈະແມ່ນ 4 ເດືອນເດີພວກຫຼານເນາະ. ແລ້ວກໍຕໍ່ມາຈະຂະຫຍາຍເພີ່ມຂຶ້ນອີກ ກໍຄື 5 ເດືອນເນາະພວກຫຼານເນາະ. ແລ້ວກໍຈະໃຫຍ່ຂຶ້ນຕໍ່ເນື່ອງກັນເປັນ 6 7 ເດືອນເນາະພວກຫຼານເນາະ. ແລ້ວສຸດທ້າຍກໍຄືໃກ້ຈະເກີດເນາະ ຂະຫຍາຍຕົວເຕັມທີ່ 8 ຫາ 9 ເດືອນເນາະພວກຫຼານເດີ. ຂໍ້ທີສີ່ ການອະນາໄມຕົນຕົວເນາະ ການອະນາໄມຕົນເອງເນາະພວກຫຼານເນາະ. ເວລາເປັນປະຈຳເດືອນຈະມີຫຍັງແດ່ ເຮົາມາເບິ່ງນຳກັນເລີຍເນາະ. ກິນາທີໜຶ່ງ ເວລາເປັນປະຈຳເດືອນ ເພດຍິງຄວນອະນາໄມໃຫ້ດີເປັນພິເສດ. ໝັ່ນປ່ຽນຜ້າອະນາໄມ, ລ້າງດ້ວຍນ້ຳສະອາດ, ໃຊ້ສະບູ ແລະ ເຊັດໃຫ້ແຫ້ງ ແລະ ສາມາດສະຜົມໄດ້ປົກກະຕິເດີພວກຫຼານເດີ. ກິນາທີສອງ ທຳຄວາມສະອາດຮ່າງກາຍທຸກວັນ, ວັນລະສອງຄັ້ງ ຄືເຊົ້າ ແລະ ແລງ. ກິນາທີສາມ ຕ້ອງລ້າງ ແລະ ເຊັດຈາກທາງໜ້າໄປຫາທາງຫຼັງເນາະ ກໍເພື່ອຫຼີກເວັ້ນຈາກພະຍາດເຂົ້າສູ່ຮ່າງກາຍເດີພວກຫຼານເດີ. ເວລາພວກຫຼານອະນາໄມ, ເວລາພວກຫຼານເຊັດ, ເວລາພວກຫຼານເຂົ້າຫ້ອງນ້ຳ ຕ້ອງເຊັດທາງໜ້າໄປຫາທາງຫຼັງເດີພວກຫຼານເດີ. ກິນາທີສີ່ ສຳລັບເພດຊາຍກໍຕ້ອງໄດ້ຮັກສາອະນາໄມອະໄວຍະວະເພດຄືກັນເດີພວກຫຼານເນາະ, ອະນາໄມເຊົ້າແລງຄືກັນເດີພວກຫຼານເດີ. ບົດຝຶກຫັດເນາະພວກຫຼານເນາະ, ມາເບິ່ງນຳກັນເລີຍວ່າຈະມີຈັກຂໍ້ເນາະພວກຫຼານເນາະ. ຂໍ້ທີໜຶ່ງ ຈຸລັງສືບພັນເພດຍິງ ແລະ ເພດຊາຍເອີ້ນວ່າແນວໃດ? ຂໍ້ທີສອງ ການເປັນປະຈຳເດືອນຂອງເພດຍິງແມ່ນແນວໃດ ແລະ ເວລາເປັນປະຈຳເດືອນຄວນປະຕິບັດຕົນແນວໃດຈຶ່ງຈະຖືກຕ້ອງ? ຂໍ້ທີສາມ ຖ້າມີອາການຜິດປົກກະຕິກັບອະໄວຍະວະເພດ ເຮົາຄວນເຮັດແນວໃດ? ແລ້ວກໍໄປປຶກສາຜູ້ໃດເນາະພວກຫຼານເນາະ. ສຳລັບບົດຮຽນມື້ນີ້ກໍມີພຽງເທົ່ານີ້ເນາະພວກຫຼານເນາະ. ພົບກັນໃນຊົ່ວໂມງໜ້າເນາະພວກຫຼານເນາະ. ຂໍຂອບໃຈ.